ພະນະທ່ານ ຈູມມາລີ ໄຊຍະສອນ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ເຄື່ອນໄຫວວຽກງານຢູ່ນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງທ່ານ ດຣ. ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ໃນວັນທີ 7 ເມສາຜ່ານມາ, ເຊິ່ງໃນເບື້ອງຕົ້ນແມ່ນໄດ້ລົງພົບປະຢ້ຽມຢາມພະນັກງານຫຼັກແຫຼ່ງທົ່ວນະຄອນຫຼວງວຽງຈັນ ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ແລະ ໄດ້ຮັບຟັງການລາຍງານສະພາບລວມຂອງນະຄອນຫຼວງວຽງຈັນ ຈາກທ່ານເຈົ້າຄອງນະຄອນຫຼວງວຽງຈັນ, ເຊິ່ງມີບາງຕອນໃຫ້ຮູ້ວ່າ 6 ເດືອນຕົ້ນສົກປີ 2015 ຫາ 2016 ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວຕໍ່ເນື່ອງ, ການລົງທຶນກໍແມ່ນປະຕິບັດໄດ້ລື່ນຄາດໝາຍ, ສາມາດປະຕິບັດລາຍຮັບໄດ້ເທົ່າກັບ 40.40% ຂອງແຜນການ ແລະ ລາຍຈ່າຍປະຕິບັດໄດ້ 296.38 ຕື້ກີບ ຂອງແຜນການປີ. ສິ່ງທີ່ພົ້ນເດັ່ນອີກອັນໜຶ່ງ, ນະຄອນຫຼວງວຽງຈັນແມ່ນສາມາດຜະລິດສະບຽງອາຫານໄດ້ພຽງພໍກັບຄວາມຕ້ອງການໃນຂັ້ນຕົ້ນ. ສຳລັບຂົງເຂດວຽກງານວັດທະນະທຳສັງຄົມ ແມ່ນເຫັນວ່າມີຫຼາຍດ້ານໄດ້ຮັບການພັດທະນາ ແລະ ແກ້ໄຂ. ການສ້າງບ້ານພັດທະນາຕາມສີ່ເນື້ອໃນສີ່ຄາດໝາຍ ແລະ ວຽກງານສາມສ້າງ ບັນລຸໄດ້ໝາກຜົນອັນດີ. ການພັດທະນາຕົວເມືອງ ແລະ ເຂດຊານເມືອງ ໄດ້ມີບາດກ້າວໃໝ່, ໄດ້ບູລະນະຄຸ້ມຄອງເມືອງເກົ່າໃຫ້ເປັນເມືອງທ່ອງທ່ຽວທາງດ້ານປະຫວັດສາດ ແລະ ວັດທະນະທຳ, ສ້າງເປັນເມືອງໜ້າຢູ່ຫົກ ສ, ທັງໄດ້ມີການສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມຢ່າງຕັ້ງໜ້າ, ພ້ອມໄດ້ສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະມາຊິກສະພາປະຊາຊົນຂັ້ນນະຄອນຫຼວງວຽງຈັນ ຕາມລະດັບຄາດໝາຍ ແລະ ໃນຕໍ່ໜ້າຍັງຈະໄດ້ສຸມໃສ່ຈັດຕັ້ງນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານເສດຖະກິດ, ວຽກງານວັດທະນະທຳສັງຄົມ, ການພັດທະນາຕົວເມືອງ ແລະ ວຽກງານອື່ນໆ ໃຫ້ບັນລຸຜົນສຳເລັດຕາມທີ່ວາງໄວ້. ໃນຕອນທ້າຍ, ທ່ານປະທານປະເທດກໍໄດ້ໂອ້ລົມໃຫ້ທິດຊີ້ນຳ, ໂດຍໄດ້ຍ້ອງຍໍຕໍ່ການປະຕິບັດວຽກງານທີ່ຜ່ານມາຂອງນະຄອນຫຼວງວຽງຈັນ, ພ້ອມໄດ້ເນັ້ນໃຫ້ເອົາໃຈໃສ່ຕື່ມ ເປັນຕົ້ນ ວຽກງານສາມສ້າງ ກໍຄືການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ ໃຫ້ໄດ້ຢ່າງເປັນຂະບວນ, ພ້ອມໃຫ້ສ້າງຕົວແບບໃນການຜະລິດເປັນສິນຄ້າຕິດພັນກັບດ້ານຕ່າງໆ ເພື່ອສາມາດເປັນຕົວແບບໃນການແລກປ່ຽນບົດຮຽນກັບແຂວງອື່ນໆ. ພ້ອມດຽວກັນນັ້ນ, ຕ້ອງໄດ້ເອົາໃຈໃສ່ການປະຕິບັດສີ່ບຸກ, ການແກ້ໄຂປາກົດການຫຍໍ້ທໍ້ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ເຂັ້ມແຂງໜັກແໜ້ນ. ຈາກນັ້ນ, ທ່ານປະທານປະເທດ ແລະ ທ່ານເຈົ້າຄອງນະຄອນຫຼວງວຽງຈັນ ພ້ອມຄະນະ ກໍໄດ້ເດີນທາງລົງໄປຢ້ຽມຢາມບໍລິສັດ CP ລາວ ຢູ່ເຂດບ້ານດົງບັງ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງເປັນຟາມໝູພັນໃນການລົງທຶນຂອງຕ່າງປະເທດ ແລະ ກໍໄດ້ຮັບຟັງການລາຍງານການເຄື່ອນໄຫວຂອງບໍລິສັດ CP ລາວ ເຊິ່ງໄດ້ລົງທຶນດຳເນີນທຸລະກິດຕັ້ງແຕ່ປີ 2007 ໂດຍລົງທຶນໃນສາມທຸລະກິດຫຼັກ ເປັນຕົ້ນ ຟາມໝູ, ຟາມໄກ່ ແລະ ຜະລິດຫົວອາຫານສັດ. ຈາກນັ້ນ, ທ່ານປະທານປະເທດພ້ອມດ້ວຍຄະນະກໍຍັງໄດ້ເດີນທາງໄປຢ້ຽມຢາມ ແລະ ຊີ້ນຳວຽກງານການພັດທະນາໂຄງການຢູ່ເຂດພັດທະນາກວມລວມໄຊເສດຖາ ແລະ ໄດ້ຮັບຟັງການລາຍງານກ່ຽວກັບເຂດພັດທະນາກວມລວມໄຊເສດຖາ ຈາກພາກສ່ວນຮັບຜິດຊອບ, ເຊິ່ງເປັນເຂດທີ່ລັດຖະບານລາວ ແລະ ສາທາລະນະລັດປະຊາຊົນຈີນ ກຳນົດໃຫ້ເປັນເຂດຮ່ວມມືລະຫວ່າງຊາດ, ໂດຍໄດ້ເລີ່ມສ້າງຕັ້ງໂຄງການໃນທ້າຍປີ 2010 ເປັນຕົ້ນມາ ໃນເນື້ອທີ່ 1,149 ເຮັກຕາ, ຕັ້ງຢູ່ເຂດເມືອງໄຊເສດຖາ ແລະ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍມີຈຸດປະສົງເພື່ອພັດທະນາໃຫ້ເປັນເຂດການຜະລິດທີ່ປະກອບມີອຸດສາຫະກຳປຸງແຕ່ງຜະລິດຕະພັນກະສິກຳ ແລະ ອຸດສາຫະກຳເບົາ ເພື່ອການສົ່ງອອກ, ການສ້າງອາຄານທີ່ພັກອາໄສແບບສີວິໄລ, ເຂດຂຽວ, ບ່ອນພັກຜ່ອນ, ທ່ອງທ່ຽວ, ສູນກາງການຂົນສົ່ງ ແລະ ອື່ນໆ, ໂດຍຈັດແບ່ງໂຄງການອອກເປັນສາມໄລຍະ. ໃນຕອນທ້າຍ, ທ່ານຍັງໄດ້ລົງຢ້ຽມຊົມໂຮງງານຈຳນວນໜຶ່ງໃນໂຄງການ ເຊັ່ນ ບໍລິສັດຄວາມຫວັງໃໝ່ຈຳກັດ ທີ່ເປັນໂຮງງານຜະລິດຫົວອາຫານສັດ ແລະ ບໍລິສັດອຸດສາຫະກຳເປໂຕເຄມີລາວ-ຈີນ ຕົງເຢັນ ທີ່ສ້າງໂຮງງານກັ່ນນ້ຳມັນເຊື້ອໄຟ ແລະ ໂຮງງານອື່ນໆ.